ກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງທ່າພະບາດຄັ້ງທີ 7 ໄດ້ດຳເນີນມາແຕ່ວັນທີ 6 ກຸມພາ ມາຮອດຕອນທ່ຽງຂອງວັນທີ 7 ກຸມພາ 2025 ກໍໄດ້ສຳເລັດລົງຢ່າງຈົບງາມ ຢູ່ທີ່ຫ້ອງປະຊຸມໃຫຍ່ຂອງເມືອງ ພາຍໃຕ້ການເປັນປະທານຂອງສະຫາຍ ສົມສົດ ແສງອາພອນ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ເປັນກຽດເຂົ້າຮ່ວມໂດຍສະຫາຍ ສອນທະນູ ທຳມະວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ມີຜູ້ແທນເຂົ້າຮ່ວມກອງປະຊຸມທັງໝົດ 146 ສະຫາຍ, ຍິງ 21 ສະຫາຍ. ໃນນັ້ນ, ຜູ້ແທນສົມບູນ 113 ສະຫາຍ, ຍິງ 16 ສະຫາຍ, ເຊິ່ງເປັນຕົວແທນໃຫ້ແກ່ສະມາຊິກພັກທັງໝົດທົ່ວເມືອງ. ກອງປະຊຸມໄດ້ພ້ອມກັນຄົ້ນຄວ້າປະກອບຄຳເຫັນໃສ່ຮ່າງລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມ ແລະ ໄດ້ຕີລາຄາດ້ານດີດ້ານອ່ອນ, ຂໍ້ຄົງຄ້າງ, ສາເຫດ, ບົດຮຽນຖອດຖອນໄດ້ໃນການນຳພາຊີ້ນຳໃນໄລຍະ 5 ປີຜ່ານມາ. ກອງປະຊຸມຍັງໄດ້ຮັບຮອງເອົາຮ່າງລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມຄັ້ງທີ 5 ປີ 2025 ຫາ 2029 ເຊັ່ນ ຮັບປະກັນໃຫ້ເມືອງມີສະຖຽນລະພາບທາງດ້ານການເມືອງໜັກແໜ້ນ, ຕັ້ງໜ້າແກ້ໄຂປາກົດການຫຍໍ້ທໍ້ໃນສັງຄົມໃຫ້ຫຼຸດນ້ອຍຖອຍລົງ, ຮັບປະກັນໃຫ້ເມືອງມີຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍໃນທົ່ວສັງຄົມ, ສ້າງສັງຄົມມີຄວາມສາມັກຄີປອງດອງ, ປະຊາທິປະໄຕ, ສີວິໄລ ແລະ ຍຸຕິທຳ. ເຮັດໃຫ້ເສດຖະກິດຂອງເມືອງຂະຫຍາຍຕົວຢ່າງຕໍ່ເນື່ອງ ແລະ ໝັ້ນທ່ຽງ, ຊຸກຍູ້ການຜະລິດກະສິກຳ, ອຸດສາຫະກຳ, ການຄ້າ, ບໍລິການ ແລະ ການທ່ອງທ່ຽວ ໃຫ້ມີການຂະຫຍາຍຕົວທາງດ້ານປະລິມານ ແລະ ຄຸນນະພາບ, ການຜະລິດກະສິກຳທັນສະໄໝຕິດພັນກັບການປຸງແຕ່ງ, ສົ່ງເສີມທຸລະກິດຂະໜາດນ້ອຍ, ຂະໜາດກາງ ໃຫ້ສາມາດແຂ່ງຂັນທັງພາຍໃນ ແລະ ຕ່າງປະເທດ, ສູ້ຊົນພັດທະນາຊົນນະບົດຮອບດ້ານຕາມທິດສາມສ້າງ, ສ້າງບ້ານໃຫຍ່ໃຫ້ກາຍເປັນຕົວເມືອງນ້ອຍໃນຊົນນະບົດ, ຍົກລະດັບສິນຄ້າທ້ອງຖິ່ນໃຫ້ກາຍເປັນສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ, ສ້າງໃຫ້ມີຄອບຄົວຕົວແບບການຜະລິດ, ການປຸງແຕ່ງ ຕິດພັນກັບການສ້າງກຸ່ມການຜະລິດ ເພື່ອກ້າວໄປສູ່ສະຫະກອນ, ສ້າງການຫັນປ່ຽນຈາກສັງຄົມທີ່ຕິດພັນກັບການບໍລິໂພກເປັນສ່ວນຫຼາຍ ມາເປັນການຜະລິດກຸ້ມຕົນເອງ ແລະ ການຜະລິດເປັນສິນຄ້າໃຫ້ມີຄຸນນະພາບ, ສ້າງໃຫ້ໄດ້ວິຊາການທີ່ຊຳນານງານດ້ານວິຊາສະເພາະ, ພັດທະນາບຸກຄະລາກອນໃຫ້ມີຄຸນນະພາບ, ສາມາດຕອບສະໜອງຄວາມຮຽກຮ້ອງຕ້ອງການໃນການເຊື່ອມໂຍງກັບພາກພື້ນສາກົນ, ຄຸ້ມຄອງຈັດເກັບລາຍຮັບດ້ວຍລະບົບເຕັກໂນໂລຊີທີ່ທັນສະໄໝ ແລະ ພັດທະນາແຮງງານ ເພື່ອຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງບັນດາຫ້ອງການທີ່ກ່ຽວຂ້ອງ, ປັບປຸງຄຸ້ມຄອງການບໍລິຫານລັດສັງຄົມ ຫັນໄປສູ່ລະບຽບກົດໝາຍໃຫ້ມີປະສິດທິພາບສູງ, ປົກປັກຮັກສາຊັບພະຍາກອນທຳມະຊາດໄປຕາມທິດສີຂຽວ ແລະ ຍືນຍົງ, ສາມາດຮັບມືກັບການປ່ຽນແປງດິນຟ້າອາກາດ ແລະ ໄພພິບັດຕ່າງໆ, ເປີດກວ້າງການພົວພັນຮ່ວມມືທັງພາຍໃນ ແລະ ຕ່າງປະເທດ, ສ້າງເງື່ອນໄຂສະພາບແວດລ້ອມທີ່ເອື້ອອຳນວຍຄວາມສະດວກໃຫ້ແກ່ທຸກພາກສ່ວນເສດຖະກິດເຂົ້າມາລົງທຶນພາຍໃນເມືອງ. ກອງປະຊຸມໄດ້ຮັບຟັງການລາຍງານ ແລະ ການປະກອບຄຳເຫັນຈາກຜູ້ຕາງໜ້າໃຫ້ແກ່ຂົງເຂດການເມືອງ, ຂົງເຂດປ້ອງກັນຊາດປ້ອງກັນຄວາມສະຫງົບ, ຂົງເຂດເສດຖະກິດ, ຂົງເຂດອົງການຈັດຕັ້ງມະຫາຊົນ ແລະ ຄອບຄົວຕົວແບບ ແຕ່ລະພາກສ່ວນ ລ້ວນແຕ່ສະແດງໃຫ້ເຫັນເຖິງຄວາມເປັນເອກະພາບຕໍ່ບົດລາຍງານການເມືອງ, ທິດທາງແຜນການ ແລະ ວຽກງານຮອບດ້ານຂອງເມືອງ. ຈາກນັ້ນ, ຜູ້ແທນກອງປະຊຸມໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດຄັດເລືອກເອົາຄະນະບໍລິຫານງານພັກເມືອງຊຸດໃໝ່ ບົນພື້ນຖານຫຼັກການລວມສູນປະຊາທິປະໄຕ ທັງຖືກຕ້ອງສອດຄ່ອງກັບມາດຖານເງື່ອນໄຂທີ່ໄດ້ກຳນົດໄວ້, ເຊິ່ງມີຜູ້ລົງສະໝັກເລືອກຕັ້ງ 27 ສະຫາຍ, ຍິງແປດສະຫາຍ, ເລືອກໄດ້ 23 ສະຫາຍ, ຍິງຫົກສະຫາຍ. ກອງປະຊຸມຄັ້ງປະຖົມມະລຶກຂອງຄະນະບໍລິຫານງານພັກເມືອງທ່າພະບາດຊຸດທີ 7 ໄດ້ເລືອກຕັ້ງເອົາສະຫາຍ ສົມສົດ ແສງອາພອນ ເປັນເລຂາຄະນະບໍລິຫານງານພັກເມືອງ, ສະຫາຍ ພູວົງ ພິມມະສອນ, ສະຫາຍ ສະຫວັນເພັດ ຈັນທະວົງສາ ເປັນຮອງເລຂາ, ສະຫາຍ ກອນ ຫຼວງພິທັກ, ສະຫາຍ ວົງດອນ ປັນຍານຸວົງ ແລະ ສະຫາຍ ແສງນ້ອຍ ກົມມະເມືອງ, ສະຫາຍ ພັນໂທ ສຸກສະຫວັນ ບຸບພາພັນ ເປັນຄະນະປະຈຳພັກເມືອງ ແລະ ເລືອກຕັ້ງເອົາສະຫາຍ ແສງນ້ອຍ ກົມມະເມືອງ ເປັນປະທານກວດກາພັກເມືອງ, ສະຫາຍ ນາງ ປານີ ຫຼວງນາມ, ສະຫາຍ ກຸງສີ ພົມມະຈິດ ເປັນຮອງປະທານກວດກາພັກ ແລະ ປ່ອນບັດຄັດເລືອກເອົາຜູ້ແທນສົມບູນ ແລະ ສຳຮອງ ໄປຮ່ວມກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກແຂວງ 19 ສະຫາຍ, ຍິງສີ່ສະຫາຍ. ກອງປະຊຸມໃຫຍ່ໄດ້ຮັບຟັງການໂອ້ລົມຈາກສະຫາຍ ສອນທະນູ ທຳມະວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງບໍລິຄຳໄຊ, ເຊິ່ງສະຫາຍໄດ້ສະແດງຄວາມຍິນຍອມຊົມເຊີຍຕໍ່ການນຳພາຊີ້ນຳຂອງຄະນະພັກຊຸດເກົ່າ ທີ່ປະຕິບັດໜ້າທີ່ການເມືອງມີຜົນສຳເລັດຫຼາຍດ້ານ. ພ້ອມກັນນັ້ນ, ສະຫາຍຍັງໄດ້ສະແດງຄວາມເປັນຫ່ວງເປັນໃຍຕໍ່ບັນດາຈຸດອ່ອນ, ຂໍ້ຄົງຄ້າງ ແລະ ສະແດງຄວາມເຊື່ອໝັ້ນຕໍ່ຄະນະພັກຊຸດໃໝ່.